ວັນນີ້ເປັນວັນພັກຜ່ອນ ຫາແນວແຊບໆມາເຮັດສູ່ກັນກິນກ່ອນນາເພື່ອນໆ. ມື້ນີ້ຄຸນແມ່ວ່າຊິເຮັດອົບວຸ້ນເສັ້ນ ຜັດວຸ້ນເສັ້ນ ຫຼື ອົບວຸ້ນເສັ້ນສູ່ເພື່ອນໆ ຫຼືວ່າສູ່ທຸກຄົນໄດ້ກິນໃນຄອບຄົວເນາະເພື່ອນໆນະ. ຄຸນແມ່ກະກະກຽມຫຼາຍຢ່າງທີ່ຈະເອົາມາເຮັດເນາະ ເປັນຕົ້ນແມ່ນຂີງ ຄຸນແມ່ກະມາຫັ່ນມາຊອຍປອກເປືອກອອກແລ້ວ ແລ້ວມີຮາກຜັກຊີ ແລ້ວກະມີກະທຽມໂຂກລຽບຮ້ອຍເພື່ອນໆ. ເຮົາກະກຽມເຮົາຊິເອົາມາເຮັດຜັດວຸ້ນເສັ້ນເນາະ. ຈາກນັ້ນຄຸນແມ່ກະ ຫຼັງຈາກກຽມກະທຽມ ກຽມເຄື່ອງຫອມແລ້ວ ແລ້ວຄຸນແມ່ກະມາຊອຍເນື້ອ. ຄຸນແມ່ບໍ່ມີກຸ້ງ ບໍ່ມີໝຶກເດີ້ ມື້ນີ້ຄຸນແມ່ໃສ່ສັນຄໍໝູ ເອົາຊອຍບາງໆ ຫັ່ນບາງໆ ຊອຍບາງໆ ກະໄດ້ໂປຣຕີນຈາກເນື້ອໝູນີ້ແຫຼະເພື່ອນໆ. ຄຸນແມ່ຈະເຮັດແຊບໆສູ່ເພື່ອນໆກິນເດີ້ ມື້ນີ້ເດີ້ ເປັນມື້ວັນພັກວັນຜ່ອນເນາະ ຫາແນວກິນແບບສັງສັນໃນຄອບຄົວ ຫຼື ກັບເພື່ອນຝູງກໍໄດ້ນະເພື່ອນ. ແລ້ວຄຸນແມ່ກໍມາເຮັດນ້ຳຊອດປຸງລົດ ມັນກໍມີນ້ຳມັນຫອຍ 2 ຊ້ອນ, ສະອິ້ວ 2 ຊ້ອນ, ນ້ຳຕານ 2 ຊ້ອນ, ສະອິ້ວດຳ 2 ຊ້ອນພີ່ນ້ອງ. ຖ້າຢາກໃຫ້ມັນສີເຂັ້ມຂຸ້ນກໍໃສ່ສາມກໍໄດ້ເດີ້ເພື່ອນເດີ້. ຄຸນແມ່ກໍມາຕີໃຫ້ມັນເຂົ້າກັນ ແລ້ວກໍພັກໄວ້ ແລ້ວກໍເອົາວຸ້ນເສັ້ນໄປໃສ່ໝັກໄວ້ນຳເພື່ອນເນາະ. ບາດນີ້ຄຸນແມ່ກໍຊິມາຈຽວ ຊິມາຜັດໃຫ້ມັນຫອມ ກະທຽມ ຮາກຜັກຊີ ແລ້ວກໍຂີງ ຜັດໃຫ້ມັນຫອມເຂົ້າກັນ ຜັດໄປເລື້ອຍໆ ພີ່ນ້ອງ ຈົນມັນໄດ້ແລ້ວ ເຮົາຈຶ່ງເອົາໝູລົງມາຜັດ. ບາດນີ້ເອົາໝູມາຜັດມາລວນໃຫ້ມັນຫອມເຂົ້າກັນເລີຍ. ຂັ້ນຕອນນີ້ຄຸນແມ່ເຕີມໃສ່ເກືອນິດໜ້ອຍເດີ້ເພື່ອນເດີ້ ໃສ່ເນື້ອໃຫ້ມັນມີລົດຊາດ. ຄຸນແມ່ໃສ່ເກືອໜ້ອຍໜຶ່ງ ແລ້ວກໍພິກໄທ. ປົກກະຕິເຂົາເຈົ້າໃສ່ພິກໄທເມັດ ແຕ່ຄຸນແມ່ໃສ່ພິກໄທ ຄຸນແມ່ບິດໆໆເອົາເດີ້ເພື່ອນເນາະ ພິກໄທຂວດຫັ້ນນະ ຄຸນແມ່ໃສ່ໂຕນັ້ນເດີ້ເພື່ອນເດີ້ ໃຫ້ມັນຫອມໆ. ຄຸນແມ່ກໍຍັງຜັດໄປເລື້ອຍໆຄືເກົ່າ. ຕັ້ງໃຈວ່າຊິເຮັດມັນແຊບໆເລີຍເດີ້ມື້ນີ້ເດີ້. ຜັດວຸ້ນເສັ້ນກໍແມ່ນຢູ່ພີ່ນ້ອງ ແຕ່ບາງຄັ້ງມັນກໍບໍ່ອະລ່ອຍເນາະ ມັນກໍບໍ່ແຊບ. ແຕ່ວ່າມື້ນີ້ຄຸນແມ່ຊິເຮັດມັນແຊບໆ ໃຫ້ທຸກຄົນໄດ້ກິນນຳຢ່າງອະເລັດອະລ່ອຍ. ຄົນກິນວ່າແຊບ ຄົນທຳກໍດີໃຈພີ່ນ້ອງ ພູມໃຈໃນສີມືຂອງຕົວເອງວ່າລົດຊາດຕົວເອງເຮັດອອກມາແລ້ວມັນໂອເຄນະ. ປິດຝາໄວ້ເພື່ອນ ເປີດຝາອອກມາ ແລ້ວເຮົາຄ່ອຍມາກັບດ້ານຄົນໃຫ້ມັນທົ່ວກັນເນາະ ໃຫ້ມັນເຂົ້າທົ່ວກັນໝົດຄູ່ອັນ. ຄຸນແມ່ຕັ້ງໃຈເຮັດສຸດໆເລີຍນະເພື່ອນໆ. ແຕ່ລະເມນູຄຸນແມ່ກໍເຮັດຢູ່ ຕັ້ງໃຈຢູ່ ແຕ່ວ່າບາງອັນອອກມາເຂົາກໍບໍ່ຖືກປາກບໍ່ຖືກໃຈຄົນກິນເນາະເພື່ອນເນາະ. ແຕ່ອັນຄຸນແມ່ກໍເຮັດຖືກໃຈຕົວເອງນີ້ແຫຼະ. ແຕ່ວັນນີ້ຄຸນແມ່ວ່າຊິເຮັດໃຫ້ມັນແຊບໆສຸດສີມືເລີຍເພື່ອນໆ. ຜັດວຸ້ນເສັ້ນຂອງຄຸນແມ່ນີ້ ສີສັນເລີ່ມສວຍງາມ ໃສ່ສ່ຳກະສ່ຳຄຸນແມ່ແນະນຳນະເພື່ອນໆ. ພໍດີໂລດ ສີສັນສວຍງາມໂລດ ເຫັນບໍ່ ສີຂອງວຸ້ນເສັ້ນນະ. ສ່ວນວຸ້ນເສັ້ນນະ ຄຸນແມ່ເອົາໄປແຊ່ນ້ຳກ່ອນເດີ້ເພື່ອນເດີ້ ຈັ່ງເອົາມາໃສ່ກັນກັບນ້ຳຊອດທີ່ວ່າຄຸນແມ່ປຸງໄວ້ເນາະ. ບັດນີ້ຄຸນແມ່ກໍເອົາຜັກຫອມໃສ່ ມີຂຶ້ນຊ່າຍ ແລ້ວກໍຫອມຊີນະເພື່ອນເນາະ. ຈາກນັ້ນຄຸນແມ່ກໍຊິມາຄຸກເຄົ້າໃຫ້ມັນເຂົ້າກັນອີກເທື່ອໜຶ່ງກ່ອນ ກ່ອນຄຸນແມ່ຊິປິດໄຟ ກ່ອນຊິຕັກເສີບເດີ້ເພື່ອນເດີ້. ຫຼັງຈາກນັ້ນມັນກໍ ວຸ້ນເສັ້ນມັນກໍກົມ ກໍກືນເອົານ້ຳຊອດເຂົ້າໄປລຽບຮ້ອຍພີ່ນ້ອງ. ສີສັນສວຍງາມ ເສັ້ນມັນນຸ້ມໆ ນິ້ມໆ ອ່ອນໆ ແລ້ວກໍແຊບຫຼາຍ. ຄຸນແມ່ຊີມເບິ່ງ ບໍ່ໄດ້ຖ້າປຸງຫຍັງເລີຍ ໃສ່ສ່ຳສູດທີ່ຄຸນແມ່ໃສ່ ແຕ່ຢ່າລືມໃສ່ຜົງນົວແດ່ເດີ້ເພື່ອນເດີ້ ຜົງນົວແດ່ເດີ້ ມັນຈັ່ງແຊບ. ຜົງນົວເຄິ່ງຊ້ອນ ເອົາໃສ່ນະພີ່ນ້ອງ. ກະເສັດລຽບຮ້ອຍ ກະຊິປະມານນີ້ເດີ້ຄ່ະ ຜັດວຸ້ນເສັ້ນຂອງຄຸນແມ່. ດູໜ້າກິນຫຼືເປົ່າເພື່ອນໆ? ຄຸນແມ່ທຳສຸດສີມືນະ ເສັ້ນມັນອ່ອນໆ ພີ່ນ້ອງ ແຊບໆເລີຍ. ມາໆ ມາກິນນຳກັນ ເສັດລຽບຮ້ອຍ. ດຽວຄຸນແມ່ຈະຕັກເສີບເລີຍນະ. ມາໄວໆນະ ຄັນຢາກທັນນະ ບໍ່ຊັ້ນບໍ່ທັນເດີ້. ບັດນີ້ຄຸນແມ່ກໍຈັດຈານເສີບໄປສາກ່ອນພີ່ນ້ອງ. ຈະລໍເພື່ອນໆມາກິນດ້ວຍຄົນນະຄະ. ຜັດວຸ້ນເສັ້ນ ຜັດວຸ້ນເສັ້ນ ຫຼື ອົບວຸ້ນເສັ້ນໃສ່ເນື້ອໝູຂອງຄຸນແມ່ເສັດລຽບຮ້ອຍ ອະລ່ອຍສຸດສີມືເລີຍຈ້າເພື່ອນໆ. ຂອບຄຸນທຸກການຮັບຊົມ ຂອບຄຸນທຸກ